ປັນຫຍັງຂ້ອຍຈຶ່ງແນະນຳເລື່ອງຜັກຫອມປ້ອມຫຼາຍທີ່ສຸດເນາະ? ເພາະວ່າເປັນຫຍັງ ຜັກຫອມປ້ອມໜຶ່ງມານີ້ໃຊ້ຕົ້ນທຶນໜ້ອຍເນາະ ໃຊ້ຕົ້ນທຶນໜ້ອຍ ແລ້ວກະເວລາມີບັນຫາເລື່ອງຫຼຸບ ເລື່ອງຜັກ ເລື່ອງຫຍັງນີ້ ຫຼຸບກະຫຼຸບໜ້ອຍເນາະ ໃຊ້ຕົ້ນທຶນກະບໍ່ໄດ້ສູງເດ້. ຄືຖົງໜຶ່ງນະ ຖົງໜຶ່ງທີ່ເຮົາຊື້ນະ ຖົງກິໂລນະ ມີແຕ່ 110,000 ກີບໜຶ່ງເນາະ ແຕ່ວ່າຖົງນັ້ນນະ 1 ໂລນະ ຖ້າເຮົາເຮັດຜັກໄດ້ມາດຕະຖານນັ້ນນະເນາະ ໄດ້ເປັນ 100 ໂລ ໄດ້ 100 ປາຍ ເກືອບ 200 ພຸ້ນເນາະ 180 ນີ້ກໍບໍ່ຫຼຸດແຫຼະ ຄັນເຮັດໄດ້ອີ່ຫຼີຮະ ເກືອບ 200 ຈະມາໄລ່ວ່າ 100 ໜຶ່ງ ສົມມຸດວ່າ 100 ໜຶ່ງນີ້ຖືກໂລໜຶ່ງ ສົມມຸດວ່າຜັກເປັນລາຄາຊະເນາະ ເປັນລາຄານີ້ ຜັກໜຶ່ງໂລໜຶ່ງ 30-40 ພັນ ແມ່ນບໍ່? ເຜີໆບໍ່ມີໃນຕະຫຼາດນີ້ ເຂົາເວົ້າກັນໂລໜຶ່ງ 70-80 ພັນພຸ້ນໃດ໋. ເອົາແບບງ່າຍໆ ຄືຊຸດກ່ອນ ເດືອນ ຫວ່າງປີຫວ່າງຫຼັງນັ້ນ ໂລລະແສນ ຜັກຫອມປ້ອມໂລລະແສນເນາະ ຈະເບິ່ງໂລລະແສນ ຜັກຫອມບົວຍັງເຮັດບໍ່ໄດ້ ຜັກຫອມບົວນີ້ໃຊ້ຕົ້ນທຶນສູງອີ່ຫຼີໃດ໋ເນາະ ສອບໜຶ່ງຫັ້ນນະ ໂລໜຶ່ງຂອງເຂົາເຈົ້ານະ ໄດ້ໜ້ອຍດຽວເດ້ເນາະ ໂລໜຶ່ງໄດ້ໜ້ອຍດຽວ ຄວາມໝາຍແມ່ນຢູ່ວ່າໂລໜຶ່ງ 30 ພັນ ແຕ່ວ່າເອົາເຍາະນີ້ ແມ່ນບໍ່ ເພື່ອຊິໄດ້ໂລໜຶ່ງ ເອົາເຍາະໄດ໋ເນາະ ໜ້ອຍດຽວໜຶ່ງໄດ໋ ໂລໜຶ່ງ ແຕ່ຜັກຫອມປ້ອມເດ້ ໂລໜຶ່ງ ບັກຫຼາຍໆນີ້ ປູກເປັນເຮັກຕາພຸ້ນເນາະ ປູກແລ້ວດິນມັນກວ້າງໆໜຶ່ງເນາະ ໃນໂລໜຶ່ງນະ ເຂົາໄລ່ເປັນກິໂລເອົາເນາະ ຖ້າເປັນຜັກຫອມບົວນະ ເຈົ້າກິໂລໜຶ່ງ ເຈົ້າໄປປູກກໍໄດ້ຢູ່ປະມານ 3 ໂລເອົາເນາະ ຈະໄລ່ປະມານນັ້ນ ແຕ່ວ່າຜັກຫອມບົວໂລໜຶ່ງນີ້ຈະໄດ້ເປັນ 100 200 ແມ່ນບໍ່? ຜັກຫອມປ້ອມນີ້ໄດ້ເປັນ 100 200 ບາດນີ້ໃຊ້ຕົ້ນທຶນກໍໜ້ອຍເນາະ ຄວາມສ່ຽງຂອງຜັກຫອມປ້ອມນີ້ກໍສ່ຽງໜ້ອຍອີກ ເອົາ ສ່ຽງໜ້ອຍແຫຼະ ຖ້າວ່າມີບັນຫາຜັກລົວຜັກລາຍມາ ກໍຕົ້ນທຶນກໍໃຊ້ດາມແສນປາຍ ແມ່ນບໍ່? ກັບປຸ໋ຍກໍມາບວກ ກໍເອົາໃສ່ປຸ໋ຍ ຄັນເຮົາກໍເຫັນບໍ່ງາມ ມັນກໍເນາະ ເຮົາກໍຮູ້ແລ້ວ ເຮົາຮູ້ ເຮົາເຮັດຜັກນີ້ ເຮົາຊິຮູ້ດອກວ່າ ຜັກເຮົາຄວນຊິໃສ່ມັນແຫຼະນະ ຜັກທີ່ມັນກະວ່າມັນບໍ່ໄດ້ບໍ່ໄຫວ ເຮົາກໍບໍ່ໃສ່ປຸ໋ຍ ແມ່ນບໍ່? ບາດນີ້ການບຳລຸງຮັກສາ ເຮົາກໍເຮັດຄືເຂົາເວົ້າຫັ້ນແຫຼະເນາະ ຜັກນີ້ເຮົາບໍ່ໃຫ້ຫຍ້າມັນຖ້ວມເນາະ ຮັກສົມຮັກສາມັນບໍ່ໃຫ້ຫຍ້າຖ້ວມ ງາມຜັກນະ ໃສ່ປຸ໋ຍມັນຖືກເນາະ ການຫົດໜອກຫົດນ້ຳຍັງຄືກັນ ບົວລະບັດຮັກສາເນາະ ຄັນຜູ້ໃດທີ່ເອົາຜັກຫອມປ້ອມໄປນີ້ ປູກນີ້ຖືວ່າໄດ້ກຳໄລຫຼາຍເນາະ ໄດ້ກຳໄລຫຼາຍ ຄືດຽວນີ້ກໍຜັກຫອມປ້ອມກໍຄັນມັນຊິລົງແດ່ບໍ່ນີ້ຈະໄດ້ ກໍບໍ່ຮູ້ຈັກຕະຫຼາດແດ່ນະ ມີແຕ່ແມ່ຮູ້ຈັກລາຄາຕະຫຼາດຕອນນີ້ນະ ກໍຊິຢູ່ປະມານ 10 ປາຍພັນ 20 ປາຍພັນນີ້ແຫຼະເນາະ ກໍຊິປະມານນີ້ເນາະ ບາດນີ້ຄືຜັກຫອມປ້ອມ ມັນເປັນຜັກທີ່ວ່າຊະນິດທີ່ວ່າທຸກຄົນໃຊ້ກິນຕະຫຼອດເນາະ ຫ້າງຮ້ານຕ່າງໆນີ້ກໍຕ້ອງການ ແມ່ນບໍ່? ຕ້ອງການເດ້ ທຸກຄົນຕ້ອງການ ບາດນີ້ຄືເຮັດຜັກບົວຫອມປ້ອມເປັນສອງຊະນິດນີ້ແຫຼະ ທີ່ວ່າຕະຫຼາດຮອງຮັບທີ່ສຸດແຫຼະເນາະ ຄອບຄົວຕ້ອງໄດ້ກິນ ໃນຄອບຄົວຕ້ອງໄດ້ມີຜັກຫອມວ່າຊະ ຕ້ອງມີຜັກຫອມໄດ້ໃຊ້ ກໍສຳລັບຄອບຄົວໃດທີ່ບໍ່ໄດ້ປູກກິນເອງ ອັນນີ້ກໍຕ້ອງໄດ້ແລ່ນຊື້ຕະຫຼາດນີ້ ເອົາເນາະ ຊິໃສ່ລາບ ໃສ່ກ້ອຍ ໃສ່ຕົ້ມ ໃສ່ຫຍັງ ກໍຜັກຫອມບົວຫອມປ້ອມເຮົານີ້ແຫຼະ ຄູ່ກັນໄປເນາະ ກະແນະນຳເນາະ ແນະນຳຫຼາຍທີ່ສຸດຄືຫອມປ້ອມແຫຼະ ປູກງ່າຍ ປູກງ່າຍ ດິນກະຊິເລືອກຫຼາຍກະບໍ່ໄດ້ເລືອກຫຼາຍປານໃດເນາະ ຂ້ອຍດິນແດງ ຂ້ອຍລອງປູກດິນແດງນີ້ກະຍັງງາມຢູ່ເດ້ເນາະ ທຸກຄົນເນາະ ຖ້າວ່າໃຜຕ້ອງການເນາະ ຢາກໄດ້ແນວຜັກຫອມປ້ອມເນາະ ກະສາມາດສັ່ງຂ້ອຍມາໄດ້ເນາະ ຂ້ອຍກໍມີໄວ້ຢູ່ເນາະ ພໍໄດ້ເອົາມາແບ່ງປັນໃຫ້ອັນນັ້ນຢູ່ເນາະ ມາແບ່ງປັນໃຫ້ກັນເນາະ ກໍບໍ່ໄດ້ໃຊ້ຄຳວ່າຂາຍດອກເນາະ ຄັນຂາຍກໍຊິຜິດກົດຂອງເຟສບຸກເນາະ ກໍມີແຕ່ວ່າແບ່ງປັນເນາະ ແບ່ງປັນກັນເນາະ ກໍທຸກຄົນຕ້ອງການກໍແມ່ນທັກເຂົ້າມາໄດ້ເນາະ ຂ້ອຍກໍຊິອັນນັ້ນ ຊິສົ່ງໃຫ້ເນາະ ສົ່ງຂໍ້ມູນໃຫ້ ໃຫ້ສົ່ງຂໍ້ມູນຫາກັນນີ້ແຫຼະເນາະ ວ່າຝາກສົ່ງໃສຢູ່ໃສເນາະ ກໍຊິແບ່ງປັນໃຫ້ເນາະທຸກຄົນເນາະ ຖ້າເຫັນຄລິບນີ້ວ່າມີເນື້ອຫາມີສາລະເນາະ ຢາກແບ່ງປັນ ຢາກເອົາຄວາມຮູ້ນີ້ມາຖ່າຍທອດໃຫ້ກັນເນາະ ຕໍ່ໜ້າໄປເຮົາເຮັດ ຖ້າຊ່ອງເຮົາເຕີບໂຕ ຂ້ອຍກໍຊິມີສິ່ງດີໆມາເລົ່າມາຝາກກັນໃນນີ້ແຫຼະເນາະທຸກຄົນເນາະ ຈະໄດ້ກໍເປັນກຳລັງໃຈໃຫ້ກັນຄືເກົ່າເນາະທຸກຄົນເນາະ ຝາກຕິດຕາມກັນແດ່ເດີ.